ຈື່ໜ້າຈື່ຕາກັນໄດ້ຢູ່ບໍ່ນີ້? ກິນເຂົ້າ ສະບາຍດີ ເອົາ ສະບາຍດີປ້າລຸງກ່ອນ. ໂອ້ ໂຕ ກິນເຂົ້າກັບຫຍັງນີ້? ກິນເຂົ້າກັບໝີ່. ຖ້ວຍໃຜຖ້ວຍລາວ ພີ່ນ້ອງເອີຍ. ເອົາ ເບົາໆ ເບິ່ງນີ້ ແຮງບໍ່? ເບິ່ງເດີ ປຶບ ໂອ້ ສ່ວນຫຼາຍບໍ່ໄດ້ເປີດ ສ່ວນຫຼາຍເນາະ ໂຕນີ້ເນາະ. ຫ້ວຍ ຄືນອນຕຸ້ມຜ້າຄັກແທ້ ມັນບໍ່ຮ້ອນບໍ່? ຮະ? ບໍ່ເອົາຜ້າອອກໃຫ້ແມ່ແດ່ ບໍ່ເອົາຜ້າອອກໃຫ້ແມ່ແດ່ ມັນບໍ່ຮ້ອນເດ້ ມັນຮ້ອນເດ້ຫັ້ນ. ຮ້ອນບໍ່ແມ່? ຮະ? ຮ້ອນ. ເບິ່ງທາງພີ້ກ່ອນ ອຶບ ອຶບ ໂອ້ ເຫື່ອໄຫຼໄຄຍ້ອຍຢູ່ ຍັງວ່າບໍ່ຮ້ອນ ໂອ້ຍ. ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ ຢາກໃຫ້ບ່າວຈັນເຂົ້າມາອັບເດດນ້ຳປະປານ້ອງວິພາວະດີໃຫ້ເບິ່ງແດ່ວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາໃກ້ມາທັດນ້ອງເພິ່ນແຕ່ດົນ ຈັກວ່ານ້ອງເພິ່ນລືມໜ້າລືມຕາແລ້ວບໍ່ຈັກດອກ ອັນນີ້ເນາະ ພີ່ນ້ອງເນາະ. ອັນນີ້ແຫຼະເພິ່ນວ່າ ພີ່ນ້ອງເອີຍ ຂອງກິນບໍ່ກິນມັນກະເນົ່າເນາະ ຂອງເກົ່າບໍ່ເລົ່າມັນກະລືມ ພີ່ນ້ອງເອີຍ. ປາດໂທ້ ມາແລ້ວ ໝາກລຳໄຍລາວຈົນເປັນໝາກເນາະ ພີ່ນ້ອງເນາະ. ຕົ້ນໝາກມີ້ຈົນຊິໂຍດໃສ່ຫຼັງຄາຫ້ອງນ້ຳວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ປາດໂທ້ ໝາກຂະໜູນໝາກມີ້ລົກອີ່ຫຼີ ພີ່ນ້ອງເອີຍ ໝາກບັກໃຫຍ່ເນາະ. ຈົ່ງໄວ້ໃຫ້ລາວບ່າວກິນເດີອີ່ຫຼ້າເອີຍ ບາດມັນສຸກເນາະ. ເອົາເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນເນາະ ກັບບ່າວຈັນຄືເກົ່າ. ມື້ນີ້ພີ່ນ້ອງເອີຍ ພໍ້ກັນມື້ນີ້ມາຮອດຈອດເຖິງແລ້ວ ບ້ານນ້ອງວິ ພີ່ນ້ອງເອີຍເນາະ. ປາດໂທ້ ໝາກມ່ວງຕົ້ນນັ້ນກໍໄດ້ ຕົ້ນທີ່ເຮົາອັນວ່ານັ່ງຊົນຢູ່ນັ້ນນະ ພີ່ນ້ອງເອີຍ ບໍ່ ໝາກ ປຸ້ຍ ເນາະ ພີ່ນ້ອງເອີຍ ບໍ່ໃຫ້ເວົ້າ ໝາກມ່ວງປີນີ້ລົກຂະໜາດເນາະ. ໄປທາງໃດລະ ພີ່ນ້ອງເອີຍ ມິດສະໝ້ອຍສະໝີ່ ເຮືອນກໍສະອາດສະອ້າງຄືເກົ່າ ເດືອມເມົາເມົາຢູ່ ພີ່ນ້ອງເອີຍເນາະ. ໂອ້ຍ ຮ້າຍກວ່າບໍ່ມີຄົນນອນ ພີ່ນ້ອງເອີຍເນາະ. ໄດ້ຍິນສຽງຢູ່ ເຄາະໝໍ້ເຄາະແກງຍອດຢູ່ທາງພີ້. ໂອ້ ເພິ່ນກຳລັງກິນເຂົ້າຢູ່ບໍ່ອີ່ຫຼ້າ? ໂອ້ຍເນາະ ສະບາຍດີເດີນ້ອງວິເອີຍ. ບໍ່ໄດ້ມາຢ້ຽມເພິ່ນແຕ່ເຫິງ ເບິ່ງ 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 ຈື່ໜ້າຈື່ຕາກັນໄດ້ຢູ່ບໍ່ນີ້? ກິນເຂົ້າ ສະບາຍດີ ເອົາ ສະບາຍດີປ້າລຸງກ່ອນ. ໂອ້ ໂຕ ກິນເຂົ້າກັບຫຍັງນີ້? ກິນເຂົ້າກັບໝີ່. ຖ້ວຍໃຜຖ້ວຍລາວ ພີ່ນ້ອງເອີຍ. ເອົາ ນີ້ ຈ້ຳຈິຈ້ຳຈວນຢູ່. ໄປຊື້ໝີ່ ກິນໝີ່ກັບເຂົ້າກໍແລ້ວບໍ່ອີ່ຫຼ້າ? ແຊບຢູ່ເນາະ. ເອົາ ກິນ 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 ກິນເຂົ້າກ່ອນ ກິນເຂົ້າກ່ອນ. ອັນນີ້ນ້ອງເພິ່ນ ພີ່ນ້ອງເອີຍເນາະ. ໃສສາ ອັນລາວບ່າວເຈົ້າບໍ່ໄດ້ຢູ່ບໍ່? ໄປແທ ຮະ? ຮັບຈ້າງ. ໄປຮັບຈ້າງ? ໂດຍ. ຮັບຈ້າງເຮັດຫຍັງ? ຕັດໄມ້. ຕັດໄມ້. ໂດຍ. ໂອ້ ໄປຕັດໄມ້ວິກບໍ່? ໂດຍ ໄທຫວຽດໄປເລີຍ. ຄ່ຳພໍໄດ້ມາເນາະ. ໂດຍ. ໂອ້ ແຊບຢູ່ເດ້ ແຕ່ກ່ອນບ່າວຈັນກໍກິນແບບນີ້ແຫຼະນີ້ ພີ່ນ້ອງເອີຍ. ແຕ່ກ່ອນເນາະ ແຕ່ຍັງນ້ອຍແຕ່ກີ້ກໍ ໂອ້ຍ ໄດ້ໝີ່ຫໍ່ໜຶ່ງນີ້ອີ່ມເບິດຄອບຄົວເນາະ. ຈັກຫໍ່ອີ່ຫຼ້າ ອັນຕົ້ມເຈົ້າຈັກຫໍ່? ສອງຫໍ່. ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນ ສອງຫໍ່ອີ່ມເບິດຫົກຄົນ. ຈານເຂົ້າໄປຊີ້ເລີຍນີ້ເນາະ. ຈານເຂົ້າໃສ່ໄປຊີ້ກິນບາດນີ້ເນາະ. ແຊບ ແຊບ ແຊບ. ແມ່ໄດ້ສະກິນເຂົ້າກັບຫຍັງແມ່? ນີ້ລະ ຮະ? ກິນໝີ່ແລ້ວ. ໝີ່ຄືກັນ. ບໍ່ມີແນວກິນເນາະອີ່ນາງເນາະ. ແຊບບໍ່? ແຊບ. ແອມເນາະ ແອມລຶ ແອມ ແອມເນາະ. ກິນ ກິນ ກິນ. ສະບາຍດີ. ອັນ ລູກເດໂມບໍ່? ໂດຍ. ນີ້ພໍ່ນ້ອງນີ້. ເປັນຕາແຊບ ເປັນຄວາມເພິ່ນຢູ່ເດ້ພີ່ນ້ອງເອີຍ ນີ້ ວັບ. ຫຼິ້ນຢູ່ບໍ່ສົງການ? ໄດ້ຫຼິ້ນບໍ່? ບໍ່. ຢູ່ແຕ່ເຮືອນ. ໂຮງຮຽນເພິ່ນຍັງບໍ່ໄດ້ເປີດບໍ່ ໂຮງຮຽນ? ຍັງ. ວັນຈັນພຸ້ນແຫຼະເນາະ. ໂດຍ. ຍັງເຂົ້າຄືເກົ່າຢູ່ບໍ່ເຈົ້າກະ? ໂດຍ. ເຂົ້າຄືເກົ່າເດີ ຢ່າໄປຢ່າເດີ. ຈົບ ປ.5 ກ່ອນເນາະ ອ່ານເປັນຂຽນໄດ້ກ່ອນຈັ່ງຢ່າ. ອ່ານຍັງບໍ່ເປັນນີ້ບໍ່ຕ້ອງຢ່າເດ້ເນາະ. ເອົາ ສົດບາດນີ້. ສົດໆ ແລ້ວລົງມາຫາລາວບ່າວພີ້ເດີ. ລາວບ່າວຊິເບິ່ງນ້ຳນີ້ ນ້ຳເປັນນີ້ໄດ້ ນ້ຳໃຊ້ໄດ້ບໍ່? ໄດ້ແລ້ວ. ແຮງຢູ່ບໍ່? ແຮງບໍ່? ແຮງ. ແຕ່ເຊົ້ານີ້ ເມື່ອກີ້ນີ້ອາບແມ່ວິ ອາບນ້ຳ ໄປ ພາກັນອຸ້ມອອກຫັ້ນເນາະ. ໂດຍ. ໃຄຢູ່ ມັນຢູ່ໃກ້ບາດນີ້ເນາະ. ໂດຍ. ໄປພີ່ນ້ອງເອີຍ ຂີ່ລົດຂ້ອຍມັນໄກ. ບ້ານນີ້ ບ້ານນີ້ມັນໄຂ້ ບ້ານນີ້. ເປັນໄຂ້. ໂດຍ. ເອົາຫືດເອົາຢາໃຫ້ລາວກິນນະບໍ່? ກິນແລ້ວ ແມ່ເບົາ ມັນເປັນແບບເປັນແມ່ຂົບຢູ່ໃນ. ແມ່ມັນຂົບຢູ່ໃນ. ໂດຍ. ເອົ້າ ເປັນແມ່ ແບບວ່າຂົບ ມາເປັນນີ້ ຄຳນີ້ຢູ່ໃນ ມັນຂົບຢູ່ນີ້ ຢູ່ທ້ອງໄປແລ້ວ ຄຳນີ້ວ່າ. ໂອ້ ບີບເບິ່ງແຂງໆ. ໂດຍ. ຢູ່ໃນທ້ອງລາວນະ. ໂດຍ. ໂອ້ຍ ບໍ່ເປັນຕາຢ້ານແທ້ເນາະ. ວານນີ້ກໍຢ້ານ ວານນີ້ຄືນ ໂອ້ຍ. ເຮັດຈັ່ງໃດມັນຈັ່ງອອກບາດນີ້? ອອກ ອອກເອງມັນ. ໂດຍ. ຕາຍ ບໍ່ນ້ອງວິ ແມ່ນບໍ່? ບໍ່ວິກໍນອນ ບໍ່ວິ. ເອີຍ ເນາະ. ໂອ້ຍ ເອົາ ກິນ ກິນ ກິນໄວໆ ຮຶບ. ເຂົ້າແລງບໍ່ນີ້? ຕອນແລງຍັງກິນອີກບໍ່? ກິນອີກບໍ່ຕອນແລງ? ບໍ່. ພໍແລ້ວ. ຈ່ອຍລົງກວ່າເກົ່າແລ້ວເພິ່ນກໍໄດ້ ພີ່ນ້ອງເນາະ. ບໍ່ໄດ້ມາເກືອເພິ່ນເດ້ເນາະ ຈ່ອຍແລ້ວບາດນີ້ນ້ອງວິ. ແມ່ເຈົ້າໂທມາຫຼິ້ນຢູ່ບໍ່ອີນາງ? ໂດຍ. ໂທມາຢູ່ເນາະ. ແຊບຢູ່ເດ້. ເອົາ ກິນ ກິນ. ເອົາ ແລ້ວລົງມາຫາລາວບ່າວພີ້ເດີ ລາວບ່າວລົງມາເລາະເບິ່ງກ່ອນເດີ ເຮືອນຊານເດີ. ຜູ້ບ່າວໂທມາຫາແລ້ວ ທາງນີ້ກໍໄດ້ ແມ່ນບໍ່? ບໍ່ແມ່ນ. ວ່າຜູ້ບ່າວໂທມາຫານະ. ພີ່ນ້ອງເອີຍ ຮ້ອນອີ່ຫຼີເນາະ ຂຶ້ນມາພີ້ກໍໄດ້. ຫ້ວຍ ນ້ຳມັນຮົ່ວບໍ່ນີ້ເນາະ? ມັນຄືຊຶມອອກນີ້ເນາະ? ນ້ຳຮົ່ວບໍ່? ສົງໄສທໍ່ຮົ່ວເດ້ນີ້. ພີ່ນ້ອງເອີຍ ເອົາເນາະ ປາດໂທ້ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມມາຢາມເພິ່ນແຕ່ດົນ ນ້ອງເພິ່ນກະປ່ຽນແປງໄປຫຼາຍຢູ່ເນາະ. ສະພາບຮ່າງກາຍກະໃຫຍ່ຂຶ້ນ ຍືດຫ່າງ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ມາເລາະເບິ່ງເຮືອນເບິ່ງຊານລາວກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ? ຟ້າຝົນຍັງບໍ່ໄດ້ຄ່ອຍຮ່ຳປານໃດເດ້ນີ້ ພີ່ນ້ອງເອີຍເນາະ. ຮູຫົງຮູຮົ່ວຄືຊິບໍ່ມີດອກເນາະ ຟືນໄຟໃສສະຫວ່າງແລ້ວບາດນີ້ ພີ່ນ້ອງເອີຍເນາະ. ກະຖືວ່າຕະຫຼອດປອດໄພເນາະ ຟ້າລົມຝົນຕົກກະບໍ່ຕ້ອງຢ້ານ ບໍ່ຕ້ອງກົວ ພີ່ນ້ອງເອີຍ. ກະສະອາດສະອ້າງດີ ເພິ່ນກະຮັກສາຄວາມສະອາດໄດ້ດີຢູ່ນີ້ເນາະ. ໂຕ ແຕ່ວ່າໄມ້ຊະລານີ້ ພີ່ນ້ອງເອີຍເນາະ ດີເດ້ ມັນສີມັນບໍ່ຕົກ. ນານໆປີໄປມັນກະຮຸ່ງເຫຼື້ອມຄືເກົ່າ ພີ່ນ້ອງເອີຍເນາະ. ສີແບບຄລາສສິກ ຄລາສສິກ ແບບສີໄມ້ທຳມະຊາດ ທຳມະຊາດ ພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກະຖືວ່າໂອເຄນະ ງາມເນາະ. ນີ້ ອັນນີ້ສະພາບຫ້ອງນົງຫ້ອງນ້ຳເພິ່ນເນາະ ກະເຮັດໃຫ້ພວກນ້ອງເພິ່ນຮັກສາຄວາມສະອາດໄດ້ຫຼາຍຂຶ້ນ ພີ່ນ້ອງເອີຍ. ມີຫ້ອງນ້ຳນີ້ເນາະ ເພາະວ່າຖືກຫຼັກອະນາໄມເນາະ. ຖ່າຍໃນຂຸມມັນຈັ່ງບໍ່ເປື້ອນບໍ່ເປິ ພີ່ນ້ອງເອີຍ. ນີ້ຫຼັງບົງຫຼັງບ້ານເພິ່ນກະສະອາດສະອ້າງດີເນາະ. ຕັ້ງແຕ່ແລມໂບ້ເພິ່ນຂຸດພຸ້ນ ອັນນີ້ກະຍັງບໍ່ມີຝົນຕົກຈັກເທື່ອ ຕາມເບິ່ງຍັງບໍ່ທັນ ນ້ຳຍັງບໍ່ທັນໄຫຼຄອງເລີຍເນາະ. ໂທ້ ຫຼາຍຄູ່ຫຼາຍຄົນກໍບອກໃຫ້ມາຢ້ຽມມາຢາມ ຖາມຂ່າວນ້ອງເພິ່ນແດ່ວ່າຊັ້ນ ພີ່ນ້ອງເອີຍ. ມື້ນີ້ກໍມາຢ້ຽມມາຢາມແດ່ເດີເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ສະອອນໂພດອີ່ຫຼີ ໝາກອັນນີ້ເນາະ. ອໍ ໂທ້ ຂາຍໄດ້ເດ້ນີ້ ພີ່ນ້ອງເອີຍ. ມັນສຸກນີ້ຂາຍຢູ່ຮິມທາງເນາະ ແພັກເປັນແພັກເປັນແພັກ ແພັກ 5000 ແພັກ 10000 ກໍຖືວ່າໄດ້ເດ້ເນາະ. ດຽວຊິແນະນຳໃຫ້ແມ່ປ້າກັບນ້ອງວິເພິ່ນໄປຂາຍເນາະ. ຜູ້ ລ້າງຖ້ວຍລ້າງບ່ວງອີກເນາະ ກິນອີ່ມແລ້ວກໍລ້າງຖ້ວຍລ້າງບ່ວງ. ເອົາ ຮູ້ຄວາມຢູ່ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ບໍ່ແມ່ນວ່າຊິກິນແລ້ວກໍມາຖິ້ມມາປະໄວ້ໃຫ້ປ້າໃຫ້ລຸງລ້າງເນາະ ບໍ່ແມ່ນເນາະ. ກິນແລ້ວກໍລ້າງເອງ ກິນເອງລ້າງເອງພີ່ນ້ອງເອີຍ. ນັບມື້ແລ້ວເນາະ ນ້ອງເພິ່ນກໍໃຫຍ່ຂຶ້ນ ໃຫຍ່ຂຶ້ນເດ້ພີ່ນ້ອງເອີຍ ແຕ່ລະມື້ແຕ່ລະວັນ. ມາເທື່ອໜ້ານີ້ ຫ້ວຍ ອາດຊິມີລູກມີຜົວພຸ້ນແລ້ວບາດນີ້ເນາະ. ແມ່ນບໍ່ອີ່ຫຼ້າ? ບໍ່ແມ່ນດອກ. ບໍ່ຟ້າວເອົາງ່າຍເດີຜົວເດີ. ເອົາ ພີ່ນ້ອງເອີຍ ກໍຕ້ອງຂໍຂອບບຸນຂອບຄຸນໝົດສູ່ຜູ້ສູ່ຄົນ ທີ່ຊ່ອຍເຫຼືອນ້ອງເພິ່ນເນາະ ໃຫ້ມີທຸກສິ່ງທຸກຢ່າງໃນມື້ນີ້ເນາະ ກໍຖືວ່າສະດວກສະບາຍຂຶ້ນຫຼາຍໆ ພີ່ນ້ອງເອີຍ. ໃຫ້ເພິ່ນລ້າງນັ້ນກ່ອນແປັບໜຶ່ງ ຈຶ່ງລົງມາລົມນຳເພິ່ນເນາະ. ເຮີ້ຍເນາະ ພີ່ນ້ອງເນາະ. ໂຕ ສະຫງົບສະຫງຽມ ເໝາະພີ່ນ້ອງເອີຍ ຕົ້ນໄມ້ຫຼາຍໆເນາະ ຕາມນັ່ງຕາມຮຸ່ງຕາມຫ້ອຍ ຍາມຮ້ອນໆ ເໝາະຢູ່ເດ້. ຮຽບຮ້ອຍເນາະ. ເອີຍ ເປັນຈັ່ງໃດນ້ຳເຈົ້າ ນ້ຳເຈົ້າໃຊ້ດີຢູ່ບໍ່? ໃຊ້ດີຢູ່. ອອກແຮງບໍ່? ແຮງ. ໄປເປີດໃຫ້ລາວບ່າວເບິ່ງຢູ່ຫັ້ນ ໂຕບ່າວທາງນອກມັນພີ້ ຢູ່ພີ້ ຢູ່ພີ້ ເປີດໂຕນີ້ກໍໄດ້ນີ້ ເປີດໃຫ້ລາວບ່າວເບິ່ງແດ່ ແຮງບໍ່? ເບິ່ງເດີ ປຶບ ອໍ ສ່ວນຫຼາຍບໍ່ໄດ້ເປີດ ສ່ວນຫຼາຍເນາະ ໂຕນີ້ເນາະ. ໂດຍ. ເພາະວ່າເປີດໃນເວລາເປັນການເປັນງານເດີຫຼ້າເດີ ໂຕນີ້ເດີ. ໂດຍ. ເວລາລ້າງຖ້ວຍລ້າງບ່ວງ ມີງານມີການ ຈັ່ງພາກັນເປີດຢູ່ນີ້ເນາະ. ອອກແຮງຢູ່ ເປີດໃໝ່ເບິ່ງຢູ່ ຈອກອີກບາດໜຶ່ງ. ໂທ້ ເນາະ ແຮງ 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 ພີ່ນ້ອງເອີຍເນາະ. ໂອ້ ບັກໝີ່ນີ້ວ່າມັນສຸກເອົາໄປຂາຍເດີອີ່ຫຼ້າເດີ ເອົາອອກໄປຂາຍຢູ່ອັນໜ້າຮ້ານນະ. ບາດມັນສຸກກ່ອນລະບ່າວຊິມາແວະໃໝ່ບາດນີ້ເນາະ. ຍັງບໍ່ສຸກເນາະ ຍັງນ້ອຍຢູ່ເນາະ. ເປັນທີ່ໃດຕົວແມ່ເຈົ້າເດ້? ຫ້ວຍ ຄືນອນຕຸ້ມຜ້າຄັກແທ້ ມັນບໍ່ຮ້ອນບໍ່? ຮະ? ບໍ່ເອົາຜ້າອອກໃຫ້ແມ່ແດ່ ບໍ່ເອົາຜ້າອອກໃຫ້ແມ່ແດ່. ມັນບໍ່ຮ້ອນເດ້ ມັນຮ້ອນເດ້ຫັ້ນ. ຮ້ອນບໍ່ແມ່? ຮະ? ຮ້ອນ. ເອີຍ ຕຸ້ມ ລະຕຸ້ມຜ້າຄັກແທ້ ມາຮ້ອນເດ້ເນາະ. ພັດລົມກໍບໍ່ເປີດໃຫ້ເພິ່ນ. ເບິ່ງ ເບິ່ງ ມາເບິ່ງ ເບິ່ງທາງພີ້ກ່ອນ. ອຶບ ອຶບ ໂອ້ ເຫື່ອໄຫຼໄຄຍ້ອຍຢູ່ ຍັງວ່າບໍ່ຮ້ອນ. ໂອ້ຍ ເນາະ ຮ້ອນບໍ່ຮ້ອນກໍເປີດອັນ ຍາມກາງເວັນໄປຊີ້ກໍເປີດປະຕູໃຫ້ແມ່ກ່ອນລູກຫຼາຍ ມັນຈັ່ງມີອາກາດເດ້. ເປີດກໍບໍ່ອັດເລີຍ. ຮະ? ແຂງ. ເອົ້າ ປະຕູນີ້ກໍອາໄສເສື້ອ. ເປີດໄດ້ຢູ່ນີ້ ເປີດໄດ້ຢູ່ ມັນເປີດແລ້ວກໍງັບເອົານີ້. ເປີດໄວ້ໃຫ້ມັນ ລົມມັນພັດ ມັນຈັ່ງເຢັນ. ແມ່ເຈົ້າ ໂອ້ຍ ເຫື່ອລາວໄຫຼໄຄຍ້ອຍເບິ່ງນີ້ ລາວຮ້ອນ ໄປຕຸ້ມຜ້າໃຫ້ລາວ. ສາຍນີ້ຂາດແລ້ວ. ໃຫ້ແລມໂບ້ອັນເຮັດ ຊື້ອັນ ຫຼືວ່າປ່ຽນໃຫ້ໃໝ່ແດ່ເດີ. ເອີຍ ພີ່ນ້ອງເອີຍ ລາວຮ້ອນ ຕຸ້ມຜ້າ ນອນຕຸ້ມຜ້າເນາະ ກໍເຫື່ອເຕັມກະໂຕແລ້ວ. ເປີດປະຕູໄວ້ ແລ້ວກໍຄ້ຳໄວ້ ມັນຈັ່ງເຢັນເນາະ. ບໍ່ຊັ້ນມັນ ໂອ້ຍ ຮ້ອນເດ້ພີ່ນ້ອງເອີຍ. ເອົາ ອອກມາພີ້ກ່ອນ ລະບ່າວຊິໄປທາງອື່ນຕໍ່ເດີເດ້ ເດີ. ມາແປັບດຽວກໍຊິຈາກໄປແລ້ວເດ້ບັດນີ້ເນາະ. ຟືນໄຟເປັນຈັ່ງໃດລູກຫຼ້າ? ໄຕ້ກາງຄ່ຳກາງຄືນ ໄຕ້ໄດ້ເບິດຄູ່ດອກບໍ່? ບໍ່ມີດອກຂາດບໍ່? ບໍ່. ທາງອັນນາບ່າວເຈົ້ານີ້ໄປຄູ່ມື້ບໍ່? ໄປອັນເຮັດວຽກໄປຄູ່ມື້? ໂດຍ. ຍັງບໍ່ປິດບໍ່ ໂຮງຮຽນເຈົ້າຍັງເຂົ້າຢູ່ບໍ່? ຍັງເຂົ້າ. ເຂົ້າຄືເກົ່າຢູ່. ມີແຕ່ໃຫ້ລາວບ່າວໄດ້ໄປສົ່ງແຕ່ລະມື້ເນາະ. ໂດຍ. ບໍ່ ລາວບ່າວເລືອກໄປສົ່ງ ເທື່ອລາວໄປເຮັດວຽກໃນຕອນເຊົ້າ. ອໍ ຕອນເຊົ້າ. ໂດຍ. ອໍ ໃຜຊິໄປສົ່ງເຈົ້າຕອນເຊົ້າ? ຍ່າງໄປ. ລົດຖີບມັນ ເອົ້າ ລົດຖີບຊື້ໃຫ້ໄດ້ຊະ ບໍ່ຂີ່ບໍ່? ບໍ່. ຢ້ານບໍ່? ເອົ້າ ເພາະວ່າຂີ່ລົດຖີບມັນຢ້ານເດ້ເນາະ ເພື່ອຊິຮອດເນາະ. ໂດຍ. ຍ່າງເອົາ ຍ່າງກໍລະວັງເດີລູກຫຼານເດີ. ໂດຍ. ລະວັງລົດເດ້ ລົດໃຫຍ່ຫຼາຍຊ້ຳ ໂອ້ຍ ອັນຕະລາຍເດ້ຫັ້ນ ພີ່ນ້ອງເອີຍເນາະ. ພຸ້ນແຫຼະ ບາດນີ້ໝາກມີ້ສຸກພຸ້ນເລີ ລາວບ່າວຊິມາຢ້ຽມເດີ. ໂດຍ. ເກັບໄວ້ໃຫ້ລາວບ່າວນີ້ເດີ. ເຄີຍເອົາໄປຂາຍຢູ່ບໍ່? ບາດສຸກເອົາໄປຂາຍຢູ່ບໍ່? ບໍ່ຮູ້ເລີຍ. ເອົ້າ ມັນສຸກແລ້ວກໍຜູ້ເອົາໄປຫ້ອຍໄວ້ກະຕູບນ້ອຍໜ້າເຮືອນທາງເຂົ້າຫັ້ນ ມີແຫຼະຄົນຊື້ເນາະ. ລົກຊ້ຳ ປາດ ພຸ້ນ ມັນບໍ່ແມ່ນກົກດຽວພີ່ນ້ອງ ຫຼາຍກົ້ນຫຼາຍຕົກຊ້ຳເນາະ. ໂດຍ. ລົກແຮງເລີຍ. ເອົາໄປຂາຍເອົາເນາະ ພໍໄດ້ເງິນເດ້ຫັ້ນ ພີ່ນ້ອງເອີຍເນາະ. ຫຼິ້ນຢູ່ບໍ່ເຟສ ເຈົ້າຫຼິ້ນຢູ່ບໍ່ຄຸມື້ນີ້? ຫຼິ້ນຢູ່ ໝົດເງິນເດີ ແຕ່ວ່ານີ້ແຫຼະ ຕື່ມເປັນເດືອນແຫຼະ. ຕື່ມເປັນເດືອນເອົາບາດນີ້. ຜູ້ຢູ່ຕະຫຼາດວ່າ ຮອດເດືອນໜຶ່ງ. ແລ້ວມັນຊິໄດ້ເດືອນໜຶ່ງຢູ່ບໍ່ບາດນີ້? ມັນກໍຢູ່ນຳເຮົາຫຼິ້ນນຳເນາະ ຄັນເຮົາຫຼິ້ນຫຼາຍກໍມັນກໍເບິດໄວເນາະ. ໂດຍ. ມື້ຄືນນີ້ເປີດເງິນໃນປາກເລີຍ. ປາກແລ້ວກໍນອນເລີຍ. ບໍ່ ຢ່າຫຼິ້ນແລ້ວກໍປິດໄວ້ເນາະ ມັນຈັ່ງບໍ່ເປືອງເດີ. ມື້ຄືນນີ້ວັນສິນໃຫຍ່ ຂ້ອຍກໍອັດຄລິບຢູ່ນີ້ກ່ອນ ຈັກໃຜເຄາະປະຕູ ຢາກເບິ່ງຄລິບແບບນີ້ແຫຼະ. ມີຄົນເຄາະປະຕູບໍ່? ບໍ່ ບໍ່ມີ ແຕ່ອັດຄລິບໄວ້ແບບວ່າຢ້ານເບິ່ງຕອນເຊົ້າແອບ. ໃຫ້ຕັ້ງໄວ້ ເປີດຄລິບໄວ້. ໂດຍ. ໂອ້ຍ ໄດ້ຍິນສຽງເຄາະບໍ່? ບໍ່ ບໍ່ໄດ້ຍິນ. ໄດ້ຍິນແຕ່ປ້າເອົາໂທລະສັບໝົດເລີຍ. ເວລາກາງຄືນມາເຈົ້າປິດໄວ້ບໍ່ປະຕູແມ່ເຈົ້ານີ້? ປິດ. ປິດງັບໄວ້ ແລ້ວກະມື້ອື່ນເປີດມາເປີດເອົາ. ຊຸມເຈົ້າບໍ່ໄດ້ນອນນຳເພິ່ນເນາະ? ເຈົ້ານອນຢູ່ເທິງເນາະ? ເຈົ້ານອນຢູ່ເທິງພຸ້ນ ແມ່ເຈົ້ານອນຢູ່ລຸ່ມ? ບໍ່ ນອນຢູ່ນີ້. ນອນຢູ່ນີ້ຄືກັນ? ນອນນຳແມ່. ນອນຢູ່ອັນນີ້ແຫຼະ. ໂອ້ຍ ພີ່ນ້ອງເອີຍເນາະ ຢູ່ເທິງພຸ້ນບໍ່ໄດ້ນອນຊ້ຳບາດນີ້ເນາະ. ເສື້ອຜ້າ ຕູ້ເສື້ອຜົ້ງເສື້ອຜ້າເດ້ ເກັບເປັນລະບຽບຢູ່ບໍ່? ຢູ່ເທິງເຮືອນນະ. ມັນອອກອີກ ກະຜູ້ລະບ່າວຄືເອົາອອກເດ້ ລະບ່າວຄືເອົາອອກເດ້ ຄືມັນອອກຄືເກົ່າ. ມັນຫຼຸດອັນເທິງໆມັນນະບໍ່? ໂດຍ. ໃຫ້ເດັມໂບ້ເດ້ ເອົາເດັມໂບ້ ໃຫ້ເດັມໂບ້ໃສ່ໃຫ້ເດີບັດນີ້ເດີ. ບອກລະບ່າວເຈົ້າເອົາໜິບໃສ່ ມັນຖອດອອກຖອດເຂົ້າໄດ້ຢູ່ອັນນັ້ນເດີ. ໂດຍ. ເຮັດເສື້ອຜ້າໄວ້ເດ້ເນາະ ນຳມື້ຊິເປັນສາວເດ້ ໃຫຍ່ເດ້ນີ້ພີ່ນ້ອງເອີຍ. ເອົ້າ ເຫັນເຈົ້າມັກກິນໝີ່ ລະບ່າວເອົາໝີ່ໃຫ້ໄປແກັດກໍໄດ້ກັນເດີ. ໂດຍ ຂອບໃຈ. ຫຼາຍແກັດຢູ່ ຫຼາຍອັນຢູ່ ເບິ່ງມີຈັກອັນກໍມີຮອດ 20 ກວ່າອັນບໍ່ໄດ້ນີ້ພີ່ນ້ອງເອີຍເນາະ 24 ຊອງພຸ້ນໄປຈັກ. ໂອ້ ກິນຫຼາຍມື້ຢູ່ເດ້ນີ້ເນາະ. ເອົ້າ ໃຫ້ຊຸດເຮັດໜຶ່ງເລີຍ. ຂອບໃຈ. ເອົາໄວ້ກິນເດີ. ຂອບຄຸນລະບ່າວກ່ອນ. ເອົາວາງໄວ້ ວາງໄວ້ກ່ອນ ກໍຂອບຄຸນ. ເນາະ ພີ່ນ້ອງເນາະ ໝີ່ເພິ່ນກໍເປັນປະໂຫຍດເດ້ຢູ່ພີ້ເນາະ. ເອົ້າ ຂອບຄຸນຫຼາຍໆເດີ ທາງບ່າວຈັນ ທີ່ຊື້ມາໃຫ້ ຕໍ່ນີ້ຕໍ່ໄປ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງຂຶ້ນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຍືນໃຫ້ຍາວຕະຫຼອດໄປ ຕະຫຼອດຊີວິດເດີ ສາທຸ. ສາທຸເນາະ. ໂອ້ຍ ພີ່ນ້ອງເອີຍເນາະ ໃຫຍ່ຂຶ້ນ ໃຫຍ່ຂຶ້ນເດ້ແຕ່ລະມື້ນີ້ເນາະ. ມາເທື່ອໜ້າເທື່ອໃນຈຳນ້ອງເພິ່ນບໍ່ໄດ້ຊ້ຳໄປຈັກດອກ ອັນນີ້ພີ່ນ້ອງເອີຍເນາະ. ຈັກປີແລ້ວ ຈັກປີແລ້ວ? 10 ປີ. 10 ປີ 11 12 13 14 15 ໄປ ອີກ 4-5 ປີນີ້ກໍເອົາຜົວແລ້ວນີ້. ບໍ່ເອົາງ່າຍເດີເນາະ. ໃຫຍ່ວາງແຜນດີໆກ່ອນຈັ່ງເອົາເດີ. ໂດຍ. ບໍ່ແມ່ນ 12 13 ໄດ້ຊິເອົາເດ້ ເອົາໄວບໍ່ໄດ້ເດ້ເນາະ. 15 16 17 ລະ. ເອົາ ມື້ໜ້າມື້ໃນຊິມາດິນນຳໃໝ່ເດີອີ່ຫຼ້າເດີ. ມື້ນີ້ລະວ່າເອົາໄປທາງອື່ນກ່ອນ ມັນຊິຄ່ຳເນາະ. ສະບາຍດີ. ຕັ້ງໃຈຮຽນ. ໂດຍເນາະ. ຂອບໃຈ ຂອບໃຈ. ໄປ ເອົາຂຶ້ນໄວ້ ເກັບໄວ້ໃຫ້ແມ່ເດີ. ໄປຢ່າຕຸ້ມຜ້າໃຫ້ລາວແມ່ ມັນຮ້ອນເດີ. ລາວຕຸ້ມຜ້າໃຫ້ລາວ ເຫື່ອລາວແຕກອອກມື້ກີ້ນີ້ພີ່ນ້ອງເອີຍເນາະ. ຮ້ອນຫົວຊິແຕກ ໄປຕຸ້ມຜ້າໃຫ້ລາວ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ. ສຳລັບມື້ນີ້ກໍທາງບ່າວຈັນແວະວຽນເຂົ້າມາອັບເດດເບິ່ງນ້ຳປະປຸງປະປາ ມາເບິ່ງຄວາມໜ້າຮັກຂອງນ້ອງເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ. ນັບມື້ນັບວັນເພິ່ນກໍໃຫຍ່ເປັນສາວແລ້ວ ພີ່ນ້ອງເອີຍເນາະ ກະຮຽນຮູ້ການໃຊ້ຊີວິດເອງຕໍ່ໄປເນາະ. ກະພວກເຮົາກະຊ່ອຍໄດ້ແຕ່ສ່ຳນີ້ແຫຼະ ພີ່ນ້ອງເອີຍເນາະ ຊິຊ່ອຍຕະຫຼອດໄປກະບໍ່ໄດ້ເນາະ ຊ່ອຍບອກຊ່ອຍສອນ ແລ້ວກະຢູ່ກັບພື້ນຖານຂອງພວກເພິ່ນ. ບາດນີ້ ພີ່ນ້ອງເອີຍ ເພິ່ນຊິດີຊິຊົ່ວກະຂຶ້ນກັບການໃຊ້ຊີວິດຂອງພວກເພິ່ນເນາະ. ກະຄືຊິຈັກ ອີ່ຫຍັງເພິ່ນເອີ້ນ ສັງຄົມຂຶ້ນຫຼາຍຢູ່ ນ້ອງວິເພິ່ນກະໄດ້ ພີ່ນ້ອງເອີຍເນາະ ຮູ້ຈັກຂອບມົກຂອບໃຈ ຮູ້ບາຍ ຮູ້ເວົ້າ ຮູ້ຈາເນາະ. ກະຖືວ່າເປັນເດັກນ້ອຍທີ່ສະຫຼາດຂຶ້ນຢູ່ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ມື້ໜ້າມື້ໃນຊິແວະວຽນເຂົ້າມາຢ້ຽມມາຢາມນ້ອງເພິ່ນໃໝ່. ມື້ນີ້ລາກ່ອນ ພີ່ນ້ອງເອີຍເນາະ. ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປຕໍ່ ພີ່ນ້ອງເອີຍ ພຸ້ນແຫຼະ ພໍ້ກັນຢູ່ປູ້ ບາດນີ້ ບ້ານສະກີ ເມືອງເຊໂປນກັນເລີຍ ພີ່ນ້ອງເອີຍ ໄປເນາະ.